ສຳຄັນມີດັ່ງນີ້. 6 ເດືອນທ້າຍປີນີ້, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ສືບຕໍ່ເອົາໃຈໃສ່ແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ. ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຊີ້ນຳໃຫ້ຂະແໜງກ່ຽວຂ້ອງຢູ່ດ່ານສາກົນສິນຄ້າທ່າບົກ ທ່ານາແລ້ງ ຍົກສູງປະສິດທິພາບການບໍລິຫານວຽກງານໃຫ້ມີຄວາມທັນສະໄໝ, ກາຍເປັນສູນກາງການຂົນສົ່ງ ແລະ ກະຈາຍສິນຄ້າຂອງອະນຸພາກພື້ນແມ່ນ້ຳຂອງ. ບັນຫາຢາເສບຕິດເປັນສາເຫດຕົ້ນຕໍທີ່ພາໃຫ້ເກີດປາກົດການຫຍໍ້ທໍ້ໃນສັງຄົມໃນປັດຈຸບັນ. ແຜ່ນດິນໄຫວຢູ່ເວເນຊູເອລາມີຜູ້ເສຍຊີວິດເພີ່ມຫຼາຍກວ່າ 1,700 ຄົນ. ອົດສະຕາລີຈະເພີ່ມຄ່າປັບໃໝບໍລິສັດທີ່ລະເມີດກົດໝາຍຫ້າມເດັກນ້ອຍໃຊ້ສື່ສັງຄົມອອນລາຍ ແລະ ຂ່າວສຳຄັນອື່ນໆອີກຈຳນວນໜຶ່ງ. ຕໍ່ໄປເຊີນທ່ານຟັງລາຍລະອຽດ. ປັດຈຸບັນ, ລາວພວມປະເຊີນໜ້າກັບໄພຂົ່ມຂູ່ຈາກບັນຫາຢາເສບຕິດ ແລະ ໄດ້ແຜ່ລະບາດເປັນວົງກວ້າງ, ນັບທັງຕົວເມືອງໃຫຍ່ຮອດເຂດຊົນນະບົດຫ່າງໄກສອກຫຼີກ. ບັນຫາຢາເສບຕິດເປັນບັນຫາຕົ້ນຕໍທີ່ພາໃຫ້ເກີດບັນດາປາກົດການຫຍໍ້ທໍ້ທາງສັງຄົມ. ໃນໂອກາດວັນສາກົນຕ້ານຢາເສບຕິດ ວັນທີ 26 ມິຖຸນາ ຄົບຮອບ 39 ປີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຊີ້ໃຫ້ເຫັນວ່າ ຢາເສບຕິດເປັນບັນຫາຂອງໂລກ, ເຊິ່ງບັນດາປະເທດໃນພາກພື້ນ ແລະ ສາກົນຕ່າງໆໃຫ້ຄວາມສຳຄັນ ແລະ ເອົາໃຈໃສ່ຮ່ວມມືກັນໃນການປ້ອງກັນ, ຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວ. ເນື່ອງຈາກບັນຫາຢາເສບຕິດເປັນບັນຫາຕົ້ນຕໍທີ່ພາໃຫ້ເກີດບັນດາປາກົດການຫຍໍ້ທໍ້ທາງສັງຄົມ. ການລະບາດຂອງຢາເສບຕິດໄດ້ເປັນໜໍ່ແໜງ, ເປັນສາເຫດຂອງການເກີດຄວາມຮຸນແຮງ, ກໍ່ອາຊະຍາກຳ ແລະ ສິ່ງຫຍໍ້ທໍ້ຕ່າງໆໃນສັງຄົມ, ເຊິ່ງເປັນໄພອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ສົ່ງຜົນກະທົບໂດຍກົງຕໍ່ການສ້າງສາພັດທະນາເສດຖະກິດສັງຄົມ, ຕໍ່ຊີວິດ, ຕໍ່ສຸຂະພາບຂອງປະຊາຊົນພົນລະເມືອງລາວ, ໂດຍສະເພາະໄດ້ເບື່ອເມົາຊາວໜຸ່ມເຍົາວະຊົນ ທີ່ເປັນຜູ້ສືບທອດພາລະກິດປະຕິວັດ, ເປັນກຳລັງແຮງງານໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນອະນາຄົດ. ການລັກລອບຄ້າຢາເສບຕິດ, ສິ່ງເສບຕິດ ໄດ້ກາຍເປັນຂະບວນການຂ້າມຊາດ ທີ່ລັດຖະບານ ແລະ ປະຊາຊົນລາວ ກໍຄືບັນດາປະຊາຊາດໃນທົ່ວໂລກ ໄດ້ພ້ອມກັນປ້ອງກັນ, ສະກັດກັ້ນ ແລະ ຕໍ່ຕ້ານຢ່າງແຂງແຮງ. ເຖິງແມ່ນວ່າຫຼາຍປະເທດໄດ້ເພີ່ມທະວີມາດຕະການທີ່ເດັດຂາດ, ມີຄວາມພະຍາຍາມຮ່ວມກັນໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວຢ່າງຕໍ່ເນື່ອງຫຼາຍປານໃດກໍຕາມ, ແຕ່ການລັກລອບຜະລິດ, ຄອບຄອງ, ຄ້າຂາຍ, ຈຳໜ່າຍ, ນຳໃຊ້ ແລະ ລຳລຽງຂົນສົ່ງຢາເສບຕິດຢູ່ໃນທົ່ວໂລກກໍຍັງບໍ່ຫຼຸດລົງ, ທັງຍັງມີຢາເສບຕິດຊະນິດໃໝ່ເກີດຂຶ້ນ ແລະ ມີທ່າອ່ຽງເພີ່ມຂຶ້ນຢ່າງໜ້າເປັນຫ່ວງ. ຍ້ອນເຫັນໄດ້ເຖິງພິດໄພຜົນຮ້າຍ, ຄວາມເປັນອັນຕະລາຍ ແລະ ຄວາມຈຳເປັນພາວະວິໄສໃນການແກ້ໄຂບັນຫາຢາເສບຕິດໃຫ້ມີຄວາມເດັດຂາດ, ໃນຊຸມປີຜ່ານມາ, ພັກ, ລັດຖະບານພວກເຮົາໄດ້ຊີ້ນຳນຳພາການຈັດຕັ້ງປະຕິບັດວຽກງານວິຊາສະເພາະດັ່ງກ່າວຢ່າງຈົດຈ່ອຈິງຈັງຕະຫຼອດມາ. ໃນປີນີ້, ເຈົ້າໜ້າທີ່ປ້ອງກັນຄວາມສະຫງົບແມ່ນສາມາດສະກັດກັ້ນ ແລະ ຕ້ານຢາເສບຕິດໄດ້ຫຼາຍກໍລະນີ, ພ້ອມທັງໄດ້ເພີ່ມທະວີຄວາມເປັນເຈົ້າການໃນການຕິດຕາມ, ກວດກາ ແລະ ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ, ໂດຍໄດ້ມ້າງຄະດີ, ຍຶດຢາເສບຕິດ, ອາວຸດເສິກ, ຊັບສິນ, ວັດຖຸມີຄ່າ, ສານເຄມີຕັ້ງຕົ້ນຕ່າງໆ ທີ່ພວກກຸ່ມຄົນບໍ່ດີຈະນຳໄປຜະລິດເປັນຢາເສບຕິດເປັນຈຳນວນຫຼວງຫຼາຍ. ສິ່ງສຳຄັນແມ່ນສາມາດຈັບກຸມຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ທ່ານ ສອນໄຊ ສີພັນດອນ ຊີ້ໃຫ້ເຫັນຕື່ມວ່າ ຢາເສບຕິດເປັນບັນຫາທີ່ມີຄວາມເປັນອັນຕະລາຍຮ້າຍແຮງ, ເປັນໄພຂົ່ມຂູ່ຕໍ່ຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ຄວາມໝັ້ນຄົງຂອງບັນດາປະຊາຊາດໃນໂລກ. ດັ່ງນັ້ນ, ຂໍຮຽກຮ້ອງມາຍັງທຸກພາກສ່ວນ ຈົ່ງໄດ້ພ້ອມກັນເປັນເຈົ້າການເຂົ້າຮ່ວມໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ເພື່ອເຮັດໃຫ້ບັນຫາຢາເສບຕິດຢູ່ໃນສັງຄົມລາວໄດ້ຫຼຸດລົງຢ່າງຊັດເຈນ, ກ້າວໄປສູ່ສັງຄົມລາວປອດຢາເສບຕິດໃຫ້ໄດ້ໃນທີ່ສຸດ. ວັນທີ 1 ກໍລະກົດນີ້, ທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ແລະ ພາກສ່ວນກ່ຽວຂ້ອງ ໄດ້ເດີນທາງຢ້ຽມຢາມ ແລະ ຕິດຕາມການດຳເນີນວຽກງານຢູ່ດ່ານສາກົນສິນຄ້າທ່າບົກທ່ານາແລ້ງ ແລະ ເຂດໂລຈິສຕິກນະຄອນຫຼວງວຽງຈັນ ເພື່ອຕິດຕາມຄວາມຄືບໜ້າການພັດທະນາ, ຮັບຟັງການລາຍງານຜົນການດຳເນີນງານ ແລະ ຊີ້ນຳທິດທາງການພັດທະນາໃນໄລຍະຕໍ່ໜ້າ. ໃນໂອກາດຄະນະຜູ້ແທນເດີນທາງມາຢ້ຽມຢາມ ແລະ ຕິດຕາມການດຳເນີນວຽກງານຢູ່ດ່ານສາກົນສິນຄ້າທ່າບົກທ່ານາແລ້ງ ແລະ ເຂດໂລຈິສຕິກ ນະຄອນຫຼວງວຽງຈັນ ຄັ້ງນີ້ ໄດ້ຮັບການຕ້ອນຮັບຈາກທ່ານ ຈັນທອນ ສິດທິໄຊ ປະທານບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ແລະ ບໍລິສັດວຽງຈັນໂລຈິສຕິກພາກຈຳກັດ ພ້ອມດ້ວຍຄະນະຜູ້ບໍລິຫານ ແລະ ພະນັກງານ. ຄະນະຜູ້ແທນໄດ້ຢ້ຽມຊົມພາກສະໜາມ ປະກອບມີອາຄານບໍລິຫານດ່ານສາກົນສິນຄ້າ, ສູນຄວບຄຸມຂໍ້ມູນ ຫຼື Data Center, ລານຕູ້ສິນຄ້າ, ສາງຂ່ຽນຖ່າຍສິນຄ້າ, ຈຸດປ່ຽນຖ່າຍສິນຄ້າລະຫວ່າງລາງລົດໄຟມາດຕະຖານ 1,435 ແມັດ ແລະ ລາງຂະໜາດ 1 ແມັດ, ພ້ອມທັງຈຸດເຊື່ອມຕໍ່ຂົວມິດຕະພາບລາວໄທແຫ່ງທີ 1. ຈາກນັ້ນ ທ່ານ ຈັນທອນ ສິດທິໄຊ ໄດ້ກ່າວຕ້ອນຮັບ ແລະ ນຳສະເໜີພາບລວມຂອງໂຄງການ, ພ້ອມທັງໄດ້ຍົກໃຫ້ເຫັນ ດ່ານສາກົນສິນຄ້າທ່າບົກທ່ານາແລ້ງ ເປັນໂຄງການຍຸດທະສາດຂອງລັດຖະບານລາວ ພາຍໃຕ້ແຜນພັດທະນາລາວໂລຈິສຕິກ ເພື່ອປ່ຽນປະເທດລາວຈາກປະເທດບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນສູນກາງການເຊື່ອມໂຍງດ້ານການຂົນສົ່ງພາກພື້ນ ແລະ ສາກົນ. ດ່ານແຫ່ງນີ້ມີຈຸດເຊື່ອມຕໍ່ທີ່ສຳຄັນລະຫວ່າງທາງລົດໄຟລາວ-ຈີນ ກັບລະບົບຂົນສົ່ງຂອງໄທ ແລະ ປະເທດສະມາຊິກອາຊຽນ, ເຊິ່ງມີບົດບາດສຳຄັນໃນການຍົກລະດັບການຄ້າ, ການລົງທຶນ ແລະ ການຂົນສົ່ງຂ້າມແດນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຍືນຍົງ. ໂອກາດນີ້ ທ່ານ ສາຄອນ ພິລາງາມ ອຳນວຍການບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ໄດ້ລາຍງານຜົນການດຳເນີນງານ ໂດຍໄດ້ສະຫຼຸບຄວາມຄືບໜ້າຂອງໂຄງການ, ການໃຫ້ບໍລິການ, ວຽກງານແຕ່ລະຂັ້ນ ແລະ ຂັ້ນຕອນ, ວິທີການທາງດ້ານການເສຍພາສີ, ອັດຕາຄ່າບໍລິການຕ່າງໆ, ການຂ່ຽນຖ່າຍຕູ້ສິນຄ້າ, ການບໍລິການສາງສິນຄ້າ ແລະ ລະບົບບໍລິການແບບຄົບວົງຈອນ. ພ້ອມກັນນັ້ນ ໄດ້ລາຍງານເຖິງບັນດາຜົນສຳເລັດ, ຂໍ້ຈຳກັດ ແລະ ແຜນພັດທະນາໃນຕໍ່ໜ້າ ເພື່ອເພີ່ມຂີດຄວາມສາມາດໃນການຮອງຮັບການຂົນສົ່ງສິນຄ້າທີ່ເພີ່ມຂຶ້ນຢ່າງຕໍ່ເນື່ອງ. ໃນໂອກາດດຽວກັນ, ທ່ານ ເຫຼັກໄຫຼ ສີວິໄລ ໄດ້ມີຄຳເຫັນຊີ້ນຳຢ່າງລະອຽດ, ໂດຍເນັ້ນໜັກໃຫ້ບໍລິສັດ ແລະ ພາກສ່ວນກ່ຽວຂ້ອງ ສືບຕໍ່ຍົກສູງປະສິດທິພາບການບໍລິຫານດ່ານສາກົນສິນຄ້າໃຫ້ມີຄວາມທັນສະໄໝ, ໂປ່ງໃສ ແລະ ວ່ອງໄວ. ໂດຍສຸມໃສ່ການນຳໃຊ້ລະບົບດິຈິຕອນ, ເຕັກໂນໂລຊີທັນສະໄໝ ແລະ ລະບົບບໍລິການອັດຕະໂນມັດ ເຂົ້າມາຊ່ວຍຫຼຸດຜ່ອນເວລາ ແລະ ຕົ້ນທຶນໃນການຂົນສົ່ງ, ສ້າງການປະສານງານທີ່ໃກ້ຊິດລະຫວ່າງພາກລັດ ແລະ ເອກະຊົນ, ພາກສ່ວນປະຈຳດ່ານ ເພື່ອໃຫ້ການກວດກາ ແລະ ການບໍລິການມີມາດຕະຖານດຽວກັນ, ອຳນວຍຄວາມສະດວກໃຫ້ແກ່ຜູ້ປະກອບການ ແລະ ຜູ້ໃຊ້ບໍລິການ. ພ້ອມນີ້ໄດ້ມອບໝາຍໃຫ້ພາກສ່ວນກ່ຽວຂ້ອງ ສືບຕໍ່ຄົ້ນຄວ້າ ແລະ ແກ້ໄຂບັນຫາຂໍ້ຄົງຄ້າງຕ່າງໆ, ໂດຍສະເພາະການເຊື່ອມຕໍ່ການຂົນສົ່ງລະຫວ່າງລົດໄຟລາວ-ຈີນ ກັບລະບົບຂົນສົ່ງອື່ນໆ ເພື່ອເພີ່ມປະລິມານການນຳໃຊ້ບໍລິການ ແລະ ສ້າງຂີດຄວາມສາມາດໃນການແຂ່ງຂັນດ້ານໂລຈິສຕິກຂອງປະເທດ. ທ່ານ ເຫຼັກໄຫຼ ສີວິໄລ ໄດ້ສະແດງຄວາມເຊື່ອໝັ້ນວ່າ ດ່ານສາກົນສິນຄ້າທ່າບົກທ່ານາແລ້ງ ແລະ ເຂດໂລຈິສຕິກນະຄອນຫຼວງວຽງຈັນ ຈະກາຍເປັນສູນກາງການຂົນສົ່ງ ແລະ ການກະຈາຍສິນຄ້າຂອງອະນຸພາກພື້ນແມ່ນ້ຳຂອງ, ມີບົດບາດສຳຄັນໃນການເຊື່ອມໂຍງການຄ້າລະຫວ່າງລາວ ແລະ ຈີນ, ປະເທດໄທ ແລະ ປະເທດສະມາຊິກອາຊຽນ, ປະກອບສ່ວນສຳຄັນໃນການຂັບເຄື່ອນການເຕີບໂຕຂອງເສດຖະກິດແຫ່ງຊາດ ແລະ ການບັນລຸຍຸດທະສາດການຫັນປະເທດເປັນສູນກາງການເຊື່ອມໂຍງຂອງພາກພື້ນ. ຄະນະຈັດຕັ້ງສູນກາງພັກໄດ້ອອກແຈ້ງການເລກທີ 173 ໃນການແບ່ງຂັ້ນຄຸ້ມຄອງວຽກຂອງຂະແໜງການຂັ້ນສູນກາງໃຫ້ຕາແສງ ເພື່ອຮັບປະກັນໃຫ້ການແບ່ງຂັ້ນຄຸ້ມຄອງມີຄວາມຊັດເຈນຂຶ້ນກວ່າເກົ່າ. ໃນໂອກາດຜ່ານບົດລາຍງານສະພາບການສ້າງຕັ້ງຕາແສງຕໍ່ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ຈັດຂຶ້ນເມື່ອບໍ່ດົນມານີ້ທີ່ສະໂມສອນຫ້ອງວ່າການສູນກາງພັກນະຄອນຫຼວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກໃຫ້ຮູ້ວ່າ, ປັດຈຸບັນໄດ້ມອບໃຫ້ບັນດາກະຊວງ, ອົງການຂັ້ນສູນກາງ ສືບຕໍ່ຄົ້ນຄວ້າແບ່ງຂັ້ນຄຸ້ມຄອງວຽກງານຂອງຂະແໜງການຕົນ ລະຫວ່າງຂັ້ນເມືອງ ແລະ ຂັ້ນຕາແສງ. ຄະນະຈັດຕັ້ງສູນກາງພັກໄດ້ສົມທົບກັບພາກສ່ວນກ່ຽວຂ້ອງຂອງລັດຖະບານ ຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕາແສງ ເພື່ອເປັນບ່ອນອີງໃຫ້ທ້ອງຖິ່ນຄົ້ນຄວ້າອອກຂໍ້ຕົກລົງຕາມຂອບເຂດສິດຂອງຕົນ. ເພື່ອຮັບປະກັນໃຫ້ແກ່ການແບ່ງຂັ້ນຄຸ້ມຄອງ, ຄະນະຈັດຕັ້ງສູນກາງພັກໄດ້ອອກແຈ້ງການເລກທີ 173/ກຈສພ ວັນທີ 30 ກຸມພາ ຕໍ່ໄປກໍຄື 3 ກຸມພາ 2026 ໃຫ້ບັນດາກະຊວງ, ອົງການຂັ້ນສູນກາງທີ່ມີວຽກຂອງຂະແໜງການຕົນຢູ່ຕາແສງ ປັບປຸງຮູບແບບເອກະສານແບບພິມຂອງຂະແໜງການຕົນ ໃຫ້ຄະນະກຳມະການປົກຄອງຕາແສງເປັນຜູ້ຢັ້ງຢືນແທນອົງການປົກຄອງບ້ານ ແລະ ກຸ່ມບ້ານ. ໃຫ້ບັນດາກະຊວງ, ອົງການຂັ້ນສູນກາງສືບຕໍ່ຄົ້ນຄວ້າແບ່ງຂັ້ນຄຸ້ມຄອງວຽກງານຂອງຂະແໜງການຕົນ ລະຫວ່າງຂັ້ນເມືອງ ແລະ ຂັ້ນຕາແສງ ແລະ ອື່ນ. ຄະນະຈັດຕັ້ງສູນກາງພັກໄດ້ສົມທົບກັບພາກສ່ວນກ່ຽວຂ້ອງຂອງລັດ ຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕາແສງ ເພື່ອເປັນບ່ອນອີງໃຫ້ທ້ອງຖິ່ນຄົ້ນຄວ້າອອກຂໍ້ຕົກລົງຕາມຂອບເຂດສິດຂອງຕົນ. ປັດຈຸບັນຍັງລໍຖ້າການຄົ້ນຄວ້າຂໍ້ຄຳເຫັນຈາກພາກສ່ວນທີ່ກ່ຽວຂ້ອງ. ຜ່ານການຈັດຕັ້ງປະຕິບັດຕົວຈິງ, ປັດຈຸບັນມີສີ່ກະຊວງຄື ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງສຶກສາທິການ ແລະ ກິລາ ແລະ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ສຳເລັດການຄົ້ນຄວ້າການແບ່ງຂັ້ນຄຸ້ມຄອງວຽກງານຂະແໜງການຕົນໃຫ້ຕາແສງ. ນອກຈາກນັ້ນ, ຍັງມີພະແນກການເງິນນະຄອນຫຼວງໄດ້ອອກລະບຽບການຄຸ້ມຄອງການເງິນຕາແສງສຳລັບຕາແສງຢູ່ໃນນະຄອນຫຼວງ. ສະຫາຍ ວິໄລວັນ ບຸດດາຄຳ ໃຫ້ຮູ້ຕື່ມວ່າ, ອີງຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 431 ໂຄງປະກອບກົງຈັກຂອງຕາແສງ ກຳນົດບໍ່ໃຫ້ເກີນຫ້າໜ່ວຍງານ ເພື່ອປະຕິບັດຫ້າຂົງເຂດວຽກງານຄື ວຽກງານບໍລິຫານປົກຄອງ, ວຽກງານພັກພະນັກງານ, ສະຫະພັນນັກຮົບເກົ່າ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ວຽກງານເສດຖະກິດການເງິນ, ວຽກງານວັດທະນະທຳສັງຄົມ ແລະ ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ. ໃນການກຳນົດຈຳນວນໜ່ວຍງານ ແມ່ນມອບໃຫ້ອົງການປົກຄອງທ້ອງຖິ່ນເປັນຜູ້ຄົ້ນຄວ້າ ເພື່ອໃຫ້ສອດຄ່ອງກັບສະພາບຈຸດພິເສດ ແລະ ທ່າແຮງຂອງແຕ່ລະທ້ອງຖິ່ນ ແລະ ໃຫ້ອີງໃສ່ໜ້າວຽກຕົວຈິງທີ່ມີຢູ່ພາຍໃນຕາແສງ. ວຽກໃດມີບໍລິມາດບໍ່ຫຼາຍ ສາມາດໂຮມເຂົ້າກັບວຽກອື່ນໄດ້. 6 ເດືອນທ້າຍປີນີ້, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ຈະສືບຕໍ່ເອົາໃຈໃສ່ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັກສາສະຖຽນລະພາບທາງດ້ານເງິນຕາ, ອັດຕາແລກປ່ຽນ, ຮັບປະກັນບໍ່ໃຫ້ຂາດເຂີນນ້ຳມັນເຊື້ອໄຟ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ, ອັດຕາເງິນເຟີ້ບໍ່ໃຫ້ເພີ່ມສູງຂຶ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ. ໃນໂອກາດຖະແຫຼງຂ່າວກ່ຽວກັບຜົນກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ເມື່ອບໍ່ດົນມານີ້, ທ່ານ ເຄິ່ງຄຳ ແກ້ວໜູຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ຊີ້ໃຫ້ເຫັນວ່າ ລັດຖະບານຈະສືບຕໍ່ສຸມໃສ່ການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໂດຍເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເຂດຫຼໍ່ແຫຼມຕາມຊາຍແດນໃຫ້ເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນເອົາໃຈໃສ່ໃນການແກ້ໄຂ, ຄວບຄຸມ, ສະກັດກັ້ນ, ຕ້ານ ແລະ ແກ້ໄຂຢາເສບຕິດໃນຂອບເຂດທົ່ວປະເທດໃຫ້ເປັນລະບົບ, ສຸມໃສ່ແກ້ໄຂອາຊະຍາກຳທາງຄອມພິວເຕີ, ໂດຍສະເພາະກຸ່ມແກ້ງສະແກມເມີທີ່ພວມລະບາດຢ່າງກວ້າງຂວາງ, ທີ່ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນ, ຄຽງຄູ່ກັບການແກ້ໄຂບັນຫາອຸບັດເຫດຕາມທ້ອງຖະໜົນ ແລະ ບັນຫາຫຍໍ້ທໍ້ອື່ນໆ ເຮັດໃຫ້ຄວາມຄືບໜ້າ ແລະ ຫຼຸດລົງ. ເອົາໃຈໃສ່ສູ້ຊົນເກັບລາຍຮັບງົບປະມານ, ໂດຍສຸມໃສ່ການສ້າງນະໂຍບາຍຊຸກຍູ້ສົ່ງເສີມໃຫ້ມີຫົວໜ່ວຍລາຍຮັບໃໝ່ເພີ່ມຂຶ້ນ, ຊຸກຍູ້ການຫັນເປັນທັນສະໄໝໃນການເກັບລາຍຮັບ, ຄົ້ນຄວ້າປັບປຸງລະບຽບການ, ມາດຕະການກ່ຽວກັບການກຳນົດຄ່າທຳນຽມ ແລະ ຄ່າບໍລິການ, ຄຽງຄູ່ກັບການຄຸ້ມຄອງລາຍຈ່າຍງົບປະມານໃຫ້ໄປຕາມແຜນການ ແລະ ມີປະສິດທິຜົນ, ສົ່ງເສີມການປະຢັດ, ຕ້ານການຟຸມເຟືອຍທົ່ວສັງຄົມ, ໂດຍຄົ້ນຄວ້າວາງມາດຕະການໃໝ່ ໃຫ້ສອດຄ່ອງ ແລະ ສາມາດປະຕິບັດໄດ້. ລັດຖະບານຕ້ອງເປັນແບບຢ່າງນຳໜ້າໃນການປະຢັດ, ເຊັ່ນເລີ່ມຈາກການປະຢັດນຳໃຊ້ໄຟຟ້າ, ນ້ຳປະປາ, ຫຼຸດຜ່ອນການໃຊ້ຈ່າຍບໍລິຫານທີ່ບໍ່ສົມເຫດສົມຜົນ, ລວມທັງການໄປເຄື່ອນໄຫວວຽກງານຢູ່ຕ່າງປະເທດທີ່ບໍ່ຈຳເປັນ, ສົ່ງເສີມການຊົມໃຊ້ຜະລິດຕະພັນພາຍໃນປະເທດ, ສືບຕໍ່ປັບປຸງບັນດາລັດວິສາຫະກິດໃຫ້ເຂັ້ມແຂງ ແລະ ດຳເນີນທຸລະກິດໃຫ້ມີປະສິດທິພາບ, ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອສືບຕໍ່ຮັກສາສະຖຽນລະພາບທາງດ້ານເງິນຕາແຫ່ງຊາດ, ສູ້ຊົນສະສົມຄັງສຳຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າໃຫ້ໄດ້ຕາມແຜນການ. ສືບຕໍ່ຊຸກຍູ້ ແລະ ສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າບັນດາພື້ນຖານການຜະລິດທີ່ມີທ່າແຮງ ເປັນຕົ້ນແມ່ນສະບຽງອາຫານ, ແນວພັນພືດ, ຫົວອາຫານສັດ, ຝຸ່ນຊີວະພາບ ແລະ ປຸຍ, ຊຸກຍູ້ສົ່ງເສີມການຜະລິດ ແລະ ການປຸງແຕ່ງຜະລິດຕະພັນກະສິກຳ ແລະ ອຸດສາຫະກຳ ເພື່ອເປັນສິນຄ້າສົ່ງອອກທີ່ມີມູນຄ່າເພີ່ມສູງຂຶ້ນ, ທັງຮັບປະກັນດ້ານປະລິມານ, ຄຸນນະພາບ ແລະ ສາມາດແຂ່ງຂັນໄດ້, ເອົາໃຈໃສ່ຄຸ້ມຄອງລາຄາສິນຄ້າທີ່ຮັບໃຊ້ຊີວິດປະຈຳວັນ ໃຫ້ມີຄວາມສອດຄ່ອງກັບສະພາບເສດຖະກິດຕົວຈິງ, ສົ່ງເສີມ ແລະ ພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງໃຫ້ເຂັ້ມແຂງ, ໂດຍການສືບຕໍ່ປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ຈ່າຍແຫຼ່ງທຶນ ແລະ ບັນດາກອງທຶນຕ່າງໆໃຫ້ມີປະສິດທິຜົນ. ທ່ານ ເຄືອງຄຳ ແກ້ວໜູຈັນ ຊີ້ໃຫ້ເຫັນຕື່ມວ່າ ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນກະກຽມຄວາມພ້ອມຮອບດ້ານ ຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ ເພື່ອຮັບປະກັນຄວາມປອດໄພທາງດ້ານຊີວິດ ແລະ ຊັບສິນຂອງປະຊາຊົນ. ຕ້ອງມີການວາງແຜນແຕ່ຫົວທີ, ມີລະບົບເຕືອນໄພທຳມະຊາດຢ່າງທັນການ, ເອົາໃຈໃສ່ບໍລິຫານຈັດການນ້ຳຂອງບັນດາເຂື່ອນໄຟຟ້າໃຫ້ດີ ແລະ ກະກຽມຄວາມພ້ອມໃນການເຄື່ອນຍ້າຍປະຊາຊົນ, ການຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນ ຖ້າຫາກໄພພິບັດເກີດຂຶ້ນ. ວັນທີ 1 ກໍລະກົດນີ້, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ຮ່ວມກັບມູນນິທິຍີ່ປຸ່ນປະຈຳນະຄອນຫຼວງວຽງຈັນ ໄດ້ຈັດພິທີເປີດການຝຶກອົບຮົມພັກແລ້ງ ສຳລັບຄູສອນພາສາຍີ່ປຸ່ນ ປະຈຳໂຮງຮຽນມັດທະຍົມສຶກສາໃນນະຄອນຫຼວງວຽງຈັນ ປະຈຳປີ 2026 ຢ່າງເປັນທາງການ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄູຊາກາເບະ ໂຢສຸເກະ ຜູ້ຕາງໜ້າມູນນິທິຍີ່ປຸ່ນປະຈຳລາວ ແລະ ທ່ານນາງ ຈະເລີນສັກ ຄຳສັກປະສິດ ຫົວໜ້າພະແນກບໍລິຫານສະຖາບັນຄົ້ນຄວ້າວິທະຍາສາດການສຶກສາ, ພ້ອມດ້ວຍຫົວໜ້າພະແນກ, ຜູ້ອຳນວຍການໂຮງຮຽນ ແລະ ບັນດາຄູອາຈານທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີດັ່ງກ່າວ, ທ່ານ ຄູຊາກາເບະ ໂຢສຸເກະ ໄດ້ກ່າວສະແດງຄວາມຍິນດີ ແລະ ຂອບໃຈມາຍັງທຸກພາກສ່ວນທີ່ໄດ້ໃຫ້ການຮ່ວມມືຢ່າງສະໜິດແໜ້ນໃນການພັດທະນາການສຶກສາພາສາຍີ່ປຸ່ນຢູ່ລາວ. ໂດຍໄດ້ເນັ້ນໜັກວ່າ ມູນນິທິຍີ່ປຸ່ນຍັງຄົງມຸ່ງໝັ້ນທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ປັບປຸງການຮຽນການສອນພາສາຍີ່ປຸ່ນໃນທົ່ວໂລກ, ກໍຄືຢູ່ລາວ, ໃຫ້ມີຄຸນນະພາບດີຂຶ້ນເລື້ອຍໆ. ໂຄງການສະໜັບສະໜູນການສຶກສາພາສາຍີ່ປຸ່ນໃນຊັ້ນມັດທະຍົມສຶກສາຂອງລາວ ໄດ້ເລີ່ມຕົ້ນມາຕັ້ງແຕ່ປີ 2015 ເຊິ່ງໃນປັດຈຸບັນແມ່ນກ້າວເຂົ້າສູ່ປີທີ 10 ແລະ ໄດ້ຮັບໝາກຜົນຢ່າງໜັກແໜ້ນ ພາຍໃຕ້ການຮ່ວມມືຢ່າງໃກ້ຊິດກັບສະຖາບັນຄົ້ນຄວ້າວິທະຍາສາດການສຶກສາ, ປຶ້ມແບບຮຽນນິຮົງໂກະ ທັງໝົດເຈັດເຫຼັ້ມ ແມ່ນໄດ້ສຳເລັດການຮຽບຮຽງໃນປີ 2024. ຫຼັງຈາກນັ້ນໃນເດືອນກັນຍາປີ 2025 ຜ່ານມາ, ໄດ້ມີໂຮງຮຽນໃໝ່ອີກຫົກແຫ່ງໃນນະຄອນຫຼວງວຽງຈັນ ທີ່ໄດ້ນຳໃຊ້ປຶ້ມແບບຮຽນນີ້ ແລະ ເປີດການຮຽນການສອນພາສາຍີ່ປຸ່ນຢ່າງເປັນທາງການ. ນອກຈາກນະຄອນຫຼວງວຽງຈັນແລ້ວ, ໂຄງການຍັງໄດ້ຂະຫຍາຍໄປສູ່ທ້ອງຖິ່ນ, ໂດຍສະເພາະຢູ່ແຂວງຫຼວງພະບາງ, ໄດ້ມີການຈັດຝຶກອົບຮົມທຸກໆອາທິດໃຫ້ແກ່ຄູອາຈານຈາກສາມໂຮງຮຽນເປົ້າໝາຍ ນັບຕັ້ງແຕ່ເດືອນມັງກອນປີນີ້ເປັນຕົ້ນມາ ແລະ ຈະເລີ່ມເປີດການຮຽນການສອນພາສາຍີ່ປຸ່ນຢ່າງເຕັມຮູບແບບໃນເດືອນກັນຍາປີນີ້. ໃນປັດຈຸບັນ, ໂຮງຮຽນເປົ້າໝາຍທີ່ໄດ້ຮັບການສະໜັບສະໜູນການສຶກສາພາສາຍີ່ປຸ່ນເພີ່ມຂຶ້ນເປັນ 14 ແຫ່ງ, ໃນນັ້ນມີ 11 ແຫ່ງຢູ່ນະຄອນຫຼວງວຽງຈັນ ແລະ ສາມແຫ່ງຢູ່ແຂວງຫຼວງພະບາງ. ນອກຈາກການຝຶກອົບຮົມພັກແລ້ງ ແລະ ການຝຶກອົບຮົມປົກກະຕິແລ້ວ, ມູນນິທິຍີ່ປຸ່ນຍັງມີແຜນການທີ່ຈະສົ່ງຄູສອນພາສາຍີ່ປຸ່ນຈຳນວນ 10 ທ່ານ ເດີນທາງໄປເຂົ້າຮ່ວມການຝຶກອົບຮົມ ແລະ ທັດສະນະສຶກສາກ່ຽວກັບການດຳລົງຊີວິດຢູ່ປະເທດຍີ່ປຸ່ນໃນໄລຍະທ້າຍປີນີ້ ເພື່ອນຳເອົາຄວາມຮູ້ ແລະ ປະສົບການຕົວຈິງມາໝູນໃຊ້ເຂົ້າໃນການພັດທະນາການຮຽນການສອນ ແລະ ສ້າງຊັບພະຍາກອນມະນຸດດ້ານພາສາຍີ່ປຸ່ນໃນລາວໃຫ້ມີຄຸນນະພາບສູງຂຶ້ນຢ່າງບໍ່ຢຸດຢັ້ງ. ແຫຼ່ງທ່ອງທ່ຽວຖ້ຳນອນ ແລະ ຖ້ຳນາງຟ້າ ເມືອງວັງວຽງ ແຂວງວຽງຈັນ ໄດ້ຮັບການພັດທະນາເປັນເຂດສິ່ງແວດລ້ອມສີຂຽວ ເພື່ອໃຫ້ນັກທ່ອງທ່ຽວທີ່ເຂົ້າໄປທ່ອງທ່ຽວເຫັນທຳມະຊາດທີ່ສວຍສົດງົດງາມ, ເຕັມໄປດ້ວຍຊີວະນານາພັນ ເພື່ອດຶງດູດນັກທ່ອງທ່ຽວໃຫ້ເຂົ້າໄປທ່ຽວຊົມຫຼາຍຂຶ້ນ. ທ່ານ ບຸນພັນ ວົງສຳພັນ ປະທານບໍລິສັດທ່ອງທ່ຽວວັນເດີຟູລາວ ຈຳກັດຜູ້ດຽວ, ທັງເປັນຜູ້ພັດທະນາ ແລະ ບໍລິຫານຈັດການເຂດທ່ອງທ່ຽວຖ້ຳນາງຟ້າ ໃຫ້ສຳພາດວ່າ, ບໍລິສັດທ່ອງທ່ຽວວັນເດີຟູລາວ ຈຳກັດ ໄດ້ເລີ່ມພັດທະນາສະຖານທີ່ທ່ອງທ່ຽວຖ້ຳນອນ ແລະ ຖ້ຳນາງຟ້າ ນັບແຕ່ປີ 2014 ເປັນຕົ້ນມາ ແລະ ໃນປີ 2016 ຫາ 2018 ໄດ້ໄປຝຶກອົບຮົມເລື່ອງມໍລະດົກໂລກດ້ານສິ່ງແວດລ້ອມ ຢູ່ປະເທດສາທາລະນະລັດເກົາຫຼີ. ໃນຂະນະທີ່ເຂົ້າຮ່ວມຝຶກອົບຮົມ ໄດ້ເຫັນຖ້ຳຈຳລອງ ຈຶ່ງເກີດແນວຄິດຢາກພັດທະນາກ່ຽວກັບແຫຼ່ງທ່ອງທ່ຽວຖ້ຳນາງຟ້າ ທີ່ມີຈຸດພິເສດ ຄືຮູບຫີນຍ້ອຍຜູ້ຍິງຄືກັບນາງຟ້າ ຕາມຝາຖ້ຳມີລວດລາຍຫີນຍ້ອຍທີ່ມີຄວາມສວຍງາມ, ທັງເປັນບ່ອນສັກກາລະບູຊາ ແລະ ສາມາດຂໍພອນຕາມຄວາມເຊື່ອຖື. ປັດຈຸບັນ ຖ້ຳແຫ່ງນີ້ໄດ້ກາຍເປັນຈຸດໝາຍທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມີຄວາມສົນໃຈໄປທ່ຽວຊົມຫຼາຍທີ່ສຸດ. ຢູ່ໃນຖ້ຳນີ້ເປັນຮູບເປັນຜູ້ຍິງ ແລ້ວກໍມີຮູບຊ້າງ ມີຮູບຂອງເທວະດາເນາະ ແລ້ວກໍມີຮູບເຕົ່າ ມີເຈົ້າແມ່ກົນອິມ ແລ້ວກໍມີຫົວໃຈ ມີບົດຕະກິນຄົບຢູ່ໃນນີ້. ແລ້ວເມື່ອນັ້ນນັ້ນ ຖ້ຳຈຸດນີ້ຖືວ່າມັນບໍ່ໄດ້ຂຶ້ນພູເຂົາ ຂຶ້ນໄປລົງໃຕ້ດິນ ເຊິ່ງຜູ້ເຖົ້າເດັກນ້ອຍສາມາດເຂົ້າໄດ້. ພວກເຮົາປັບປຸງທາງຍ່າງສະດວກສະບາຍ ກໍຄິດວ່າລົງຢູ່ໃນຖ້ຳນີ້ 150 ແມັດ ອອກໄປ 230 ເຂົ້າແລ້ວຈະບໍ່ກັບທາງເກົ່າ ອອກທາງໃໝ່. ຈຸດພິເສດຖ້ຳຢູ່ເມືອງວຽງນີ້ໝົດຫຼາຍຖ້ຳ ແຕ່ເຂົ້າກັບທາງເກົ່າ ແຕ່ສອງຖ້ຳນີ້ຄືຖ້ຳນາງຟ້າກັບຖ້ຳນອນນີ້ ມັນຖືວ່າເຂົ້າເລີຍ ຄືຖ້ຳນອນເຂົ້າແລ້ວອອກນີ້ຊອດຮູຈອມພູເຂົາ ສາມາດມີສອງຖ້ຳ ສາມາດເຂົ້າແລ້ວອອກທາງໃໝ່ໄດ້. ຈຸດພິເສດຖ້ຳນີ້ເນາະ ຖ້າອາກາດຮ້ອນຢູ່ທາງໃນຈະເຢັນເນາະ ອາກາດ 35 ອົງສາ ທາງໃນປະມານ 16 ຫຼື 20 ອົງສາຢູ່ໃນ. ຖ້າອາກາດໜາວທາງໃນຈະອຸ່ນ ແຕ່ວ່າຜູ້ໃດມານີ້ທີ່ຖ້ຳນາງຟ້າແມ່ນເປັນຖ້ຳທີ່ເອີ້ນວ່າສັກສິດ ເພື່ອຢາກຂໍພອນ ຖ້າວ່າໄດ້ຕຳແໜ່ງບໍ່ ໄດ້ສິ່ງປາດຖະໜາ ແລ້ວເພິ່ນເອົາໝາກໄມ້ເກົ້າເຍືອງມາຂອບເພິ່ນ ເພິ່ນບໍ່ກິນຊີ້ນ. 15 ພວກ ສິນ 15 ພວກເຮົາໄດ້ຂະລັງ ຈະບໍ່ເປີດເພງ ຮອດ 12 ໂມງເຮົາຈະເປີດເພງໄດ້. ທ່ານ ບຸນພັນ ວົງສຳພັນ ໃຫ້ສຳພາດຕື່ມວ່າ ການພັດທະນາແຫຼ່ງທ່ອງທ່ຽວຖ້ຳນາງຟ້າບໍ່ພຽງແຕ່ເປັນກົນລະຍຸດທາງການຕະຫຼາດ, ແຕ່ຍັງເປັນຕົ້ນແບບໃຫ້ສັງຄົມຜູ້ປະກອບການດ້ານການທ່ອງທ່ຽວ ຕ້ອງພ້ອມກັນມີສ່ວນຮ່ວມ ເອົາໃຈໃສ່ປົກປັກຮັກສາສິ່ງແວດລ້ອມໃຫ້ມີຄວາມອຸດົມສົມບູນ, ສີຂຽວ ແລະ ຍືນຍົງ. ວັນທີ 1 ກໍລະກົດນີ້ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ປະສານງານຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນ, ຄະນະກຳມະການປົກຄອງຕາແສງປະທຸມພອນ ແລະ ອຳນາດການປົກຄອງບ້ານ ລົງພື້ນທີ່ກວດກາສາເຫດປາຕາຍຢູ່ສາຍຫ້ວຍໂຕໂມະ ແລະ ສາຍຫ້ວຍເພຍໄຟ. ໃນການລົງພື້ນທີ່ຄັ້ງນີ້, ຄະນະວິຊາການໄດ້ລົງເກັບຕົວຢ່າງນ້ຳຈາກຈຸດຕ່າງໆ ເພື່ອນຳໄປກວດວິເຄາະຄຸນນະພາບນ້ຳ, ພ້ອມທັງສຳຫຼວດສະພາບແວດລ້ອມ ແລະ ເກັບກຳຂໍ້ມູນຈາກພື້ນທີ່ ເພື່ອຊອກຫາສາເຫດທີ່ແທ້ຈິງຂອງປາຕາຍ ແລະ ປະເມີນຜົນກະທົບຕໍ່ລະບົບນິເວດ ແລະ ວິຖີຊີວິດຂອງປະຊາຊົນ. ການກວດສອບຄັ້ງນີ້ ເພື່ອເກັບກຳຂໍ້ມູນທາງວິຊາການທີ່ຖືກຕ້ອງ, ນຳໄປວິເຄາະ ແລະ ກຳນົດແນວທາງແກ້ໄຂບັນຫາ, ລວມທັງວາງມາດຕະການປ້ອງກັນ ເພື່ອບໍ່ໃຫ້ເຫດການລັກສະນະນີ້ເກີດຂຶ້ນຊ້ຳອີກໃນອະນາຄົດ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ວິທະຍຸກະຈາຍສຽງຫວຽດນາມລາຍງານໃນວັນທີ 30 ມິຖຸນາຜ່ານມານີ້ວ່າ ທ່ານ ຈອດ ໂຣດຣິເກສ ປະທານສະພາແຫ່ງຊາດເວເນຊູເອລາ ໄດ້ເປີດເຜີຍຄັ້ງຫຼ້າສຸດວ່າ ຈຳນວນຜູ້ເສຍຊີວິດຈາກເຫດການແຜ່ນດິນໄຫວໄດ້ເພີ່ມຂຶ້ນ 1,719 ຄົນ ແລະ ຕົວເລກຜູ້ເສຍຊີວິດອາດເພີ່ມສູງຂຶ້ນຢ່າງຕໍ່ເນື່ອງ. ນອກນີ້ຍັງມີຜູ້ບາດເຈັບຫຼາຍກວ່າ 5,000 ຄົນ, ຂະນະທີ່ກະຊວງການຕ່າງປະເທດສະຫະລັດອາເມລິກາ ໄດ້ໃຫ້ຄຳໝັ້ນສັນຍາອຸປະຖຳເງິນຫຼາຍກວ່າ 300 ລ້ານໂດລາ ເພື່ອຊ່ວຍເຫຼືອເວເນຊູເອລາ, ເພີ່ມຂຶ້ນສອງເທົ່າເມື່ອທຽບກັບຄຳໝັ້ນສັນຍາກ່ອນໜ້ານັ້ນແມ່ນ 150 ລ້ານໂດລາ. ຕາມແຈ້ງການ, ບ່ວງເງິນຊ່ວຍເຫຼືອນີ້ຈະສະໜອງບໍລິການສົ່ງເສີມການແພດສຸກເສີນ, ຊ່ວຍດ້ານທັນຍາຫານ, ນ້ຳດື່ມ ແລະ ສຸຂະອະນາໄມ, ບ່ອນພັກອາໄສ, ການປ້ອງກັນ ແລະ ພະລາທິການ. ນອກນັ້ນ, ສະຫະລັດອາເມລິກາໄດ້ສົ່ງທີມຄົ້ນຄວ້າ ແລະ ກູ້ໄພກູ້ຊີບໄປຍັງເວເນຊູເອລາ, ລວມມີໜ່ວຍກູ້ໄພຫຼາຍກວ່າ 30 ຄົນ ແລະ ໝາກູ້ໄພເກືອບ 20 ໂຕ. ນອກນີ້ຍັງມີອີກຫຼາຍປະເທດພວມໃຫ້ການຊ່ວຍເຫຼືອເວເນຊູເອລາຢ່າງຮີບດ່ວນ, ເຊິ່ງເປັນການສູນເສຍຄັ້ງໃຫຍ່ທີ່ສຸດໃນປະເທດ. ຕາມຂ່າວຈາກຕ່າງປະເທດ, ຫວ່າງບໍ່ດົນມານີ້, ທ່ານ ແອນໂທນີ ແອລບານີຊີ ນາຍົກລັດຖະມົນຕີອົດສະຕາລີ ໄດ້ກ່າວວ່າ ບໍລິສັດເຕັກໂນໂລຊີຍັງເຮັດບໍ່ທັນໄດ້ດີພຽງພໍໃນການປະຕິບັດຄຳສັ່ງຫ້າມເດັກນ້ອຍອາຍຸຕ່ຳກວ່າ 16 ປີໃຊ້ສື່ສັງຄົມອອນລາຍ. ລັດຖະບານອົດສະຕາລີວາງແຜນທີ່ຈະເພີ່ມຄ່າປັບໃໝກັບບໍລິສັດເຫຼົ່ານັ້ນເປັນສອງເທົ່າ. ທ່ານ ແອລບານີຊີ ກ່າວວ່າ ລັດຖະບານອົດສະຕາລີຈະສະເໜີກົດໝາຍຕໍ່ລັດຖະສະພາ ເພື່ອເພີ່ມຄ່າປັບໃໝສູງສຸດຈາກ 49 ລ້ານໂດລາອົດສະຕາລີ ເປັນ 99 ລ້ານໂດລາອົດສະຕາລີ. ສຳລັບບໍລິສັດສື່ສັງຄົມອອນລາຍທີ່ບໍ່ສາມາດປ້ອງກັນເດັກນ້ອຍອາຍຸຕ່ຳກວ່າ 16 ປີ ຈາກການນຳໃຊ້ແພລດຟອມຂອງເຂົາເຈົ້າ, ອົດສະຕາລີໄດ້ຈັດຕັ້ງປະຕິບັດຂໍ້ຫ້າມເດັກນ້ອຍອາຍຸຕ່ຳກວ່າ 16 ປີ ໃຊ້ສື່ສັງຄົມອອນລາຍສະບັບທຳອິດຂອງໂລກ ໃນເດືອນທັນວາປີ 2025. ແຕ່ຜົນການສຶກສາຈາກມະຫາວິທະຍາໄລນິວແຄສເທິລ ພົບວ່າຫຼາຍກວ່າ 85 ສ່ວນຮ້ອຍຂອງເດັກນ້ອຍອາຍຸຕ່ຳກວ່າ 16 ປີ ກ່າວວ່າເຂົາເຈົ້າຍັງໃຊ້ສື່ສັງຄົມອອນລາຍຢູ່. ພາຍຫຼັງການຫ້າມມີຜົນບັງຄັບໃຊ້, ນອກຈາກການເພີ່ມຄ່າປັບໃໝແລ້ວ, ທ່ານ ແອລບານີຊີ ຍັງໄດ້ສະເໜີດັດແກ້ກົດໝາຍ ເພື່ອໃຫ້ຄະນະກຳມະການຄວາມປອດໄພທາງອິນເຕີເນັດຂອງລັດຖະບານມີອຳນາດຫຼາຍຂຶ້ນ ໃນການບັງຄັບໃຫ້ບໍລິສັດສື່ສັງຄົມອອນລາຍສະໜອງຫຼັກຖານການປະຕິບັດຕາມຂໍ້ຫ້າມດັ່ງກ່າວອີກດ້ວຍ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ, ລາຍການຂ່າວພາກນີ້ໝົດພຽງເທົ່ານີ້. ສົມພະວັນ ມະວົງໄຊ ແລະ ບັນລັງທອງ ກຽງຄຳສົນນີ ອ່ານ. ສະບາຍດີ. ສະບາຍດີ.